ຈະດີຫຼືບໍ່ ຖ້າເທຣດເດີມີເຄື່ອງມືທີ່ດີທີ່ສຸດ, ສາມາດບອກຈຸດເຂົ້າ ແລະ ຈຸດອອກໄດ້ແບບແມ່ນຍຳ? ກຣາບສະບາຍດີພີ່ນ້ອງຊາວລາວ, ຕ້ອນຮັບເຂົ້າສູ່ເພຈຢ່າງເປັນທາງການ ສຳລັບເພຈເທຣດເດີກັນເນາະ. ຢາກຈະຮູ້ຂໍ້ມູນຂ່າວສານ, ຢາກຈະຮູ້ເລື່ອງຂອງການເທຣດ Forex ຕ່າງໆ, ສາມາດມາກົດໄລກົດແຊກັນໄດ້ສຳລັບເພຈເທຣດເດີກັນນັ້ນເອງເນາະ. ເຮົາຈະໄດ້ມີການອັບເດດຂໍ້ມູນຂ່າວສານເລື່ອງລາວຕ່າງໆທີ່ເກີດຂຶ້ນທັງພາຍໃນ ແລະ ກະຕ່າງປະເທດ ໃນການທີ່ຈະເທຣດແນວໃດ, ໃນການທີ່ຈະວິເຄາະຈັ່ງໃດເນາະ. ເຮົາຈະໄດ້ມີການອັບເດດຂໍ້ມູນຂ່າວສານກັນມາເລື້ອຍໆ ຢູ່ທີ່ເພຈ Facebook Fanpage ຂອງພວກເຮົາ ເທຣດເດີກັນ. ຢ່າລືມເນາະ ກົດໄລກົດແຊກັນໄດ້ໃນມື້ນີ້. ຫຼາຍໆຄົນທີ່ request ກັນເຂົ້າມາວ່າຢາກຈະໃຫ້ເຮັດຄລິບກ່ຽວກັບການແນະນຳການຢືນຢັນຕົວຕົນເນາະ. ສຳລັບການຢືນຢັນຕົວຕົນນີ້ ໜຶ່ງເລີຍຕ້ອງມີບັດປະຈຳໂຕ ແລະ ກະມີສຳມະໂນຄົວກັນພ້ອມ ແລະ ທີ່ສຳຄັນ ສະໝຸດບັນຊີທະນາຄານການຄ້າຕ່າງປະເທດລາວນະ, ຕ້ອງມີບັດປະຈຳໂຕ ຫຼືວ່າສຳມະໂນຄົວຕ້ອງຖ່າຍໃຫ້ແຈ້ງນະ, ຫຼືວ່າຈະເປັນພາສປອດກໍໄດ້. ແບບນີ້ເລີຍ ຕົວຢ່າງໃນການຖ່າຍພາສປອດເນາະ ຕ້ອງໃຫ້ເຫັນຂອບສີ່ດ້ານເນາະ, ຂອບທັງສີ່ດ້ານກັນເລີຍ ແລະ ກະຕ້ອງຖ່າຍໃຫ້ແຈ້ງ, ຖ່າຍໃຫ້ມີຂາວໆກັນແດ່ເນາະ, ຢ່າຖ່າຍໃຫ້ມືດຫຼາຍຈົນເກີນໄປ ຈົນຕ້ອງຖ່າຍໃຫ້ຈະແຈ້ງເນາະ. ຖ້າຫາກວ່າບໍ່ຈະແຈ້ງ ຫຼືວ່າບໍ່ຕິດຂອບຕ່າງໆ ອາດຈະຢືນຢັນຕົວຕົນບໍ່ຜ່ານຫັ້ນແຫຼະນະ. ທຸກທ່ານກໍສາມາດຖ່າຍຮູບດ້ວຍຕົນເອງກໍໄດ້, ຕົບແຕ່ງຢູ່ໂທລະສັບກໍໄດ້ເຊັ່ນດຽວກັນ, ປັບສີ ປັບແສງຕ່າງໆ ຫຼືວ່າຈະເປັນສຳມະໂນຄົວໃຫ້ຖ່າຍມາແບບນີ້ ສີ່ແຈ ແລະ ກໍໃຫ້ຊັດເຈນ ໃຫ້ເຫັນກາຕ່າງໆທັງສອງໜ້າເນາະ, ບໍ່ເອົາສະເພາະແຕ່ໜ້າດຽວທີ່ມີຮູບເຮົາ, ຕ້ອງມີໜ້ານີ້ພ້ອມ ທີ່ມີກາຈ້ຳແບບນີ້ພ້ອມເນາະ, ຖ່າຍໃຫ້ເຫັນຂອບສີ່ແຈ, ບໍ່ຕ້ອງຕັດຂອບອອກ, ກໍຄືປ່ອຍປະແບບນີ້ເລີຍ ໃນການທີ່ຈະຢືນຢັນ. ເຂົ້າມາໜ້າເວັບໄຊກໍຄື lao.worldtrade.com ແລ້ວກະລັອກອິນເຂົ້າມາທາງໂປຣໄຟລ໌ຂອງເຮົາເນາະ. ຖ້າຫາກວ່າເຂົ້າມາໃນໜ້ານີ້ແລ້ວ ຮຽບຮ້ອຍແລ້ວ ໂປຣໄຟລ໌ຂອງຂ້ອຍ ແລະ ກະການຕັ້ງຄ່າເນາະ, ເຂົ້າມາໃນເມນູນີ້ ແລະ ສຳລັບໃຜທີ່ຢືນຢັນຕົວຕົນຮຽບຮ້ອຍ ແລ້ວກະມາເບິ່ງເພີ່ມເມືອງທີ່ເຮົາຢູ່ໃນປັດຈຸບັນນີ້ ແລ້ວກະມີຄວາມປອດໄພເນາະ, ຄວາມປອດໄພກໍໃສ່ຕົວນີ້ໄດ້ໃນການທີ່ຈະໂອນເງິນ, ໃນການທີ່ຈະຖອນເງິນເນາະ, ກໍສາມາດການຢືນຢັນຜ່ານ SMS ຜ່ານມືຖືກໍໄດ້ເຊັ່ນດຽວກັນ ໃນການເປີດໃຊ້ງານນີ້ເລີຍເນາະ. ໃນການທີ່ເຮົາກົດຕົວນີ້ໄປ SMS ນີ້ຈະແຈ້ງເຕືອນເຮົາຢູ່ທີ່ໂທລະສັບມືຖື. ຄຳສັ່ງຢືນຢັນການຖອນເງິນ, ໃຜທີ່ບໍ່ຢາກຈະເຂົ້າອີເມວເລື້ອຍໆໃນການຖອນເງິນຕ່າງໆ ກໍສາມາດໃຊ້ໃນຟັງຊັນຕົວນີ້ໄດ້ ໃນການຢືນຢັນຜ່ານ SMS ຈະສົ່ງລະຫັດສີ່ຕົວເລກເຂົ້າໄປຢູ່ທີ່ Messenger ຂອງເຮົາ ຫຼືວ່າ Message ຂອງເຮົານັ້ນເອງເນາະ, ຂໍ້ຄວາມຂອງເຮົານັ້ນແຫຼະ. ຫຼືວ່າຈະເປັນແມ່ແບບການຈ່າຍເງິນ, ຕົວນີ້ຈະສຳຄັນເວລາທີ່ຖອນເງິນເນາະ, ຖອນເງິນກໍສາມາດຖອນກັນໄດ້ເປັນ BCER Bank ຫຼືວ່າທະນາຄານການຄ້າຕ່າງປະເທດລາວມະຫາຊົນນັ້ນເອງ. ໃສ່ໝາຍເລກບັນຊີເນາະ 010200000 ກະວ່າກັນໄປ, ໃສ່ໃຫ້ຄົບ ແລະ ເລກບັນຊີຕົວນີ້ຕ້ອງໃຫ້ຖືກກັບຊື່ ແລະ ກະນາມສະກຸນທີ່ເຮົາລົງທະບຽນໄປກ່ອນໜ້ານັ້ນນັ້ນເອງເນາະ. ຕົວນີ້ຖ້າຫາກວ່າໃສ່ຄົບຮຽບຮ້ອຍແລ້ວ, ໃສ່ຊື່ທະນາຄານ ກໍສາມາດໃສ່ໄປ BCEL ໃສ່ໄປໂລດ. ຊື່ສາຂາ, ສາຂາທີ່ເຮົາເປີດບັນຊີຢູ່ ຢູ່ໃສ? ຢູ່ຫ້ວຍຫົງ, ຢູ່ດົງໂດກ ຫຼືວ່າຢູ່ສຳນັກງານໃຫຍ່? ຖ້າຫາກວ່າເປັນສຳນັກງານໃຫຍ່ໃສ່ 010 ກໍໄດ້ເຊັ່ນດຽວກັນ, ອັນນີ້ບໍ່ຊີຣຽສນັ້ນເອງເນາະ. ຊື່ ແລະ ກະນາມສະກຸນ, ຊື່ນາມສະກຸນດັ່ງທີ່ບອກໄປເມື່ອກີ້ນີ້ ຕ້ອງຖືກກັບຊື່ໂປຣໄຟລ໌ຂອງເຮົາ, ຊື່ແອັກເຄົາຂອງເຮົາ ກໍຄືແບບນີ້ເນາະ, ຕ້ອງຖືກກັນ, ຕ້ອງກົງກັນ. ຖ້າຫາກວ່າຜິດແມ່ນແຕ່ຊື່ດຽວ, ແມ່ນແຕ່ອັກສອນດຽວ ຫຼືວ່າຕົວເລກດຽວເນາະ, ການຖອນເງິນຈະບໍ່ເຂົ້າ. ຫຼາຍໆຄົນກໍມີບັນຫານີ້ເຊັ່ນດຽວກັນ ທີ່ອິນບັອກຖາມໜຸ່ມກັນມາເນາະ ວ່າເປັນຫຍັງໂອນເງິນຄືບໍ່ເຂົ້າ, ເປັນຫຍັງໂອນເງິນມາມື້ໜຶ່ງແລ້ວເນາະ ຄືບໍ່ເຂົ້າປານນີ້. ອາດຈະກ່ຽວກັບບັນຫາຕົວນີ້ ກໍຄືຊື່ນາມສະກຸນຕົວທີ່ເຮົາເປີດບັນຊີເທຣດບໍ່ຕົງກັນກັບທາງສະໝຸດບັນຊີທະນາຄານຂອງເຮົາ. ອັນນີ້ກວດສອບເບິ່ງດີໆນັ້ນເອງເນາະ. ມີແຕ່ສະກຸນເງິນກີບເດີເນາະ ໃນການຖອນເງິນ. ແລະນອກຈາກນີ້ ອັນນີ້ສຳຄັນໃນການຢືນຢັນຕົວຕົນເດີ. ການຢືນຢັນຕົວຕົນນີ້ສຳຄັນກໍຄື ຕົວທີໜຶ່ງ ໃຫ້ໃຊ້ເປັນພາສປອດ ຫຼືວ່າບັດປະຈຳໂຕ ຫຼືວ່າຈະເປັນໃບຂັບຂີ່ກໍໄດ້ເຊັ່ນດຽວກັນນະ. ຖ່າຍຮູບໃຫ້ເຫັນມຸມສີ່ແຈ ດັ່ງທີ່ບອກໄປຫວ່າງກີ້ນີ້ ສີ່ແຈຕົວນີ້ເນາະ. ເລືອກໃນການອັບໂຫຼດ ເລືອກກັນໄດ້ ອັບໂຫຼດເຂົ້າໄປໄດ້ນະ. ສຳລັບຕົວນີ້ຈະເປັນໜັງສືເດີນທາງ ຫຼືວ່າພາສປອດນະ. ຖ້າຫາກວ່າກົດຄລິກເຂົ້າມາແລ້ວ ກົດສົ່ງໄປໄດ້ເລີຍ ແລະຕົວນີ້ນີ້ຈະເປັນສຳມະໂນຄົວເນາະ ເລືອກມາແລ້ວ ດັບເບິນຄລິກໄປເລີຍນະ ແລ້ວກະກົດສົ່ງທັງສອງ ຖືວ່າເປັນອັນເສັດສິ້ນ. ລໍຖ້າການຢືນຢັນເນາະ. ສຳລັບການຢືນຢັນເອກະສານນີ້ 48 ຊົ່ວໂມງນະ ຫຼືວ່າຈະໄວກວ່ານັ້ນກໍຕາມແຕ່ ຫຼືວ່າໃຜທີ່ຖ່າຍຮູບບໍ່ຈະບໍ່ແຈ້ງນະ ອາດຈະຊ້າກັນແດ່. ຖ້າຫາກວ່າເປັນຄືແບບນີ້ເນາະ ອາດຈະໄວກັນ ອາດຈະບໍ່ເຖິງ 48 ຊົ່ວໂມງ. ອັນນີ້ກະຂຶ້ນກັບຊັບພອດທາງ World Trade ກັນນັ້ນເອງນະ. ໃຜທີ່ມີຄຳຖາມອີ່ຫຍັງຂ້ອງໃຈ ໃຜທີ່ຢາກຈະໃຫ້ເຮັດຄລິບແນວໃດ ສາມາດທັກທາຍ ຫຼືວ່າອິນບັອກກັນເຂົ້າມາໄດ້ຢູ່ທີ່ເພຈຢ່າງເປັນທາງການກັບເຮົານະ ເທຣດເດີກັນນັ້ນເອງ. ຕິດຕໍ່ໝາຍເລກໂທລະສັບ 020754421 ໃນການທີ່ຈະເປີດບັນຊີ ໃນການທີ່ຈະຕິດຕໍ່ຂໍອິນດິເຄເຕີໃນການເທຣດຕ່າງໆ ສາມາດຕິດຕໍ່ສອບຖາມກັນໄດ້ 75421 ຫຼືວ່າອິນບັອກກັນເຂົ້າມາ. ເງື່ອນໄຂງ່າຍໆໃນການທີ່ຈະຂໍໃນອິນດິເຄເຕີແບບນີ້ນະ ກໍພຽງແຕ່ເປີດບັນຊີຜ່ານການລົງທະບຽນ ຫຼືວ່າປຸ່ມຕົວນີ້ ຫຼືວ່າຜ່ານລິ້ງທີ່ໃຫ້ໄປ ກໍຄືລິ້ງຕົວນີ້ນີ້ນະ ລິ້ງຕົວນີ້ເລີຍ ງ່າຍໆນະ. ພົບພໍ້ກັນໃໝ່ໃນຄລິບຕໍ່ໄປ. ບາຍບາຍ ສະບາຍດີ.